ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ທຸກຄົນເນາະ ທີ່ຕິດຕາມບ່າວກ້ອງລ້ານານ້ອງໂດນເດີພີ່ນ້ອງ ທັງຝັ່ງໄທຝັ່ງລາວ ພີ່ນ້ອງເອີຍເນາະ. ມີຄອມເມັນເພິ່ນໃຫ້ຄວາມຄິດເຫັນບ່າວກ້ອງມາຫຼາຍໆຄົນເນາະ ຫຼາຍໆດ້ານ ຫຼາຍໆຄົນ ແບບເພິ່ນກໍໃຫ້ຄຳແນະນຳທີ່ແຕກຕ່າງກັນ ແຕ່ວ່າຄວາມແຕກຕ່າງທີ່ເພິ່ນໃຫ້ຄຳແນະນຳບ່າວກ້ອງເຂົ້າມານະ ມັນກໍໄປແນວທາງທີ່ແບບທາງດຽວກັນ ກໍຄືຕ້ອງເບິ່ງຕົວເອງເນາະ ກໍຄືອັນບ້ານເຮົາເນາະ ພີ່ນ້ອງຄົງຊິຮູ້ຈັກຢູ່ ບ້ານເຮົາມັນສ່ຳບ້ານເຮົາ ຖ້າເຮົາດຸເຮົາໝັ່ນ ເຮົາເຮັດໄດ້ເນາະ ເຮົາຢູ່ຢ່າງພໍພຽງເນາະ ຫຼາຍໆຄົນເພິ່ນແນະນຳໃຫ້ຢູ່ແບບພໍພຽງ ຢ່າໄດ້ໃຊ້ຟຸມເຟືອຍ ຢ່າໄດ້ຈັບຈ່າຍໜັກມືຫຼາຍເນາະ ໃຫ້ຈັບຈ່າຍສິ່ງທີ່ມັນສຳຄັນຈິງໆ ກໍຄືວຽກງານທີ່ເຮົາເຮັດທີ່ມັນຊິຕໍ່ຍອດໄດ້ ເພິ່ນວ່າເນາະ ຫຼາຍໆຄົນກໍໄດ້. ອັນນີ້ກໍຂອບຄຸນຫຼາຍໆເດີພີ່ນ້ອງ ທັງຝັ່ງໄທຝັ່ງລາວ ແລະກໍຢູ່ຕ່າງປະເທດນຳເນາະພີ່ນ້ອງເນາະ ເພາະວ່າຫຼາຍໆຄົນເພິ່ນໃຫ້ຄຳແນະນຳແບບທາງທີ່ດີແຮງເນາະ FC ບ່າວກ້ອງ ໂອ້ ຂອບໃຈຫຼາຍໆເດີພີ່ນ້ອງເດີ. ເພາະວ່າໃນທາງທີ່ພີ່ນ້ອງໃຫ້ຄຳແນະນຳບ່າວກ້ອງມານີ້ ບ່າວກ້ອງກໍຊິອັນປັບແຕ່ງ ແລ້ວກໍນຳມາໃຊ້ໃນຊີວິດປະຈຳວັນແຕ່ລະມື້ເນາະພີ່ນ້ອງເນາະ. ກໍຄືບ່າວກ້ອງມາຢູ່ໃນຮູບແບບແບບນີ້ເນາະພີ່ນ້ອງເນາະ ການໃຊ້ຊີວິດແບບບ້ານເຮົາອີ່ຫຼີເນາະ ກໍເພິ່ງມາໄດ້ມາໃຊ້ນີ້ແຫຼະພີ່ນ້ອງ. ເພາະວ່າແຕ່ລະເທື່ອແຕ່ລະຫຍັງ ມາຢູ່ມາເຊົາກໍບໍ່ໄດ້ຄ່ອຍມາດົນເນາະ ຢູ່ແຄ່ປີໜຶ່ງກໍຈັກຮອດຫຼືບໍ່ ລາງເທື່ອກໍເດືອນໜຶ່ງ ສູງສຸດແຫຼະເດືອນໜຶ່ງ ມາຢູ່ແລ້ວກໍມາກ່ຽວເຂົ້າ ຫຼືດຳນາ ແລ້ວກໍໄປເຮັດງານ ຫຼືຫັ້ນກໍຍາວເລີຍ ຢູ່ເຮັດວຽກເຮັດງານຢູ່ຝັ່ງໄທຍາວເລີຍເນາະ ກໍບໍ່ໄດ້ຄ່ອຍໄດ້ມາເນາະ. ເພາະວ່າໄປເຮັດວຽກກໍໄລຍະຍາວ ເພາະວ່າຢາກໄດ້ນັ້ນໄດ້ນີ້ ເຊັ່ນ ຢາກໄດ້ດຸດສວນດຸດຫຍັງ ຢາກໄດ້ໄຮ່ໄດ້ນາ ຢາກຖົມທີ່ເຮັດເຮືອນເຮັດຊານນະແຫຼະພີ່ນ້ອງ ສິ່ງທີ່ເຮົາຢາກໄດ້. ແຕ່ວ່າບັດຕານີ້ເອົາຄວາມເປັນຈິງເນາະ ບັ້ນປາຍຊີວິດຂອງເຮົາ ເຮົາກໍຢາກມາຢູ່ບ້ານແມ່ນບໍ່ພີ່ນ້ອງ? ແຕ່ວ່າໃນຄວາມເປັນຈິງໃນບ້ານເຮົາ ພີ່ນ້ອງຄົງຊິຮູ້ເນາະ ເຂົາວ່າຍາມແລ້ງກໍແລ້ງອີ່ຫຼີອີ່ຫຼໍນີ້ ຫາເງິນຫາຄຳກໍບໍ່ໄດ້ເນາະ ນອກຈາກເຂົ້າໄປຕົວເມືອງອີ່ຫຼີເນາະ ໄປຫາສະໝັກວຽກ ເຮັດວຽກເຮັດງານ ໃນກິນເງິນເດືອນເນາະພີ່ນ້ອງເນາະ ຫຼືວ່າໄປຄ້າຂາຍ ຖ້າວ່າຄົນມີຕົ້ນທຶນນະ. ເພິ່ນວ່າເນາະ ຄອມເມັນ ບາງຄອມເມັນເພິ່ນກໍໃຫ້ຄວາມຄິດເຫັນບ່າວກ້ອງມາຈັ່ງຊີ້ ເພິ່ນວ່າ ຄົນລາວເຮົາເນາະ ຖ້າວ່າຍອມແພ້ກັບໂຊກຊະຕາ ຫຼືອີ່ຫຍັງກໍຊ່າງ ຖ້າວ່າເຮົາຢູ່ໃນບ້ານໃນເມືອງເຮົາແລ້ວ ຖ້າເຮົາຍອມຮັບຄວາມເປັນຈິງທີ່ເຮົາບໍ່ໄດ້ດີ້ນລົນມັນນະນະ ມັນກໍຊິຢູ່ຈຸດເດີມ ເພາະວ່າເຮົາກໍຍອມແພ້ກັບຊີວິດໂຊກຊະຕາເຮົາແລ້ວ ເພິ່ນວ່າເນາະ ເຮົາກໍຊິຢູ່ໃນຈຸດເດີມ ຈຸດທີ່ເຮົາຄິດ ເຮົາຍໍທໍ້ກັບບັນຫາຊີວິດເຮົາ. ບາງຄົນເນາະພີ່ນ້ອງເນາະ ເວົ້າຈັ່ງຊີ້ຊະ ຈັກຍອມແພ້ບໍ່ຍອມແພ້ລະພີ່ນ້ອງ. ເຮົາຄິດໄດ້ວ່າ ຖ້າເຮົາໄປຫາເຮັດວຽກເຮັດງານຢູ່ໃນຕ່າງແດນ ເຊັ່ນເມືອງໄທເນາະ ໄປເຮັດວຽກຢູ່ເມືອງໄທເນາະ ເພາະວ່າຫຼາຍໆຄົນເນາະ ຄິດອອກທາງດຽວນີ້ແຫຼະ ໄປເຮັດງານຢູ່ເມືອງໄທເນາະ ຫຼືວ່າຄົນມີຕົ້ນທຶນກໍໄປຕ່າງປະເທດພຸ້ນ ທີ່ໄດ້ເງິນເດືອນແພງເນາະ. ແຕ່ວ່າຄົນລາວເຮົາຫຼາຍໆຄົນຄິດອອກແຄ່ວ່າ ຢູ່ລາວເຮົາ ແລ້ວກໍຢູ່ຕ່າງປະເທດ ກໍຄືຝັ່ງໄທນີ້ແຫຼະ ໄປໄກສຸດເລີຍແຫຼະ ແລ້ວກໍມາກສຸດອີກເນາະ ເພາະວ່າຫຼາຍໆຄົນນີ້ ໄປທຳມາຫາກິນຢູ່ໄທຫຼາຍແຮງເນາະ ແລ້ວກະບ່າວກ້ອງນຳ ເພິ່ງມາຈາກໄທຫວ່າງບໍ່ດົນເນາະພີ່ນ້ອງເນາະ. ເພາະວ່າອີ່ຫຍັງ ກະຢາກມາລອງໃຊ້ຊີວິດເບິ່ງ ເຮົາກະໄປດົນແຫຼະ ເພາະວ່າໄປດົນຫຼາຍ ເຮົາກະຄືວ່າມາຢູ່ບ້ານ ບໍ່ຈັກໝູ່ຈັກຄູ່ ບໍ່ຈັກຊິເຮັດຊິຫາອີ່ຫຍັງ ບໍ່ຈັກຄ້າຂາຍອີ່ຫຍັງ ເພາະວ່າເຮົາກະຢາກເຮັດນັ້ນເຮັດນີ້ ຢາກຢູ່ໃນບ້ານໃນເມືອງຕົວເອງນະ ຢາກໃຊ້ຊີວິດແບບນັ້ນເນາະ ບັ້ນປາຍຊີວິດ ການວາງແຜນຊີວິດ ການດຳລົງຊີວິດແຕ່ລະມື້ ໃຫ້ຄອບຄົວເຈົ້າຂອງນີ້ມີຢູ່ມີກິນນີ້ ເຮົາຕ້ອງວາງຮາກຖານແນວໃດແດ່ເນາະ. ຫຼາຍໆຄົນເພິ່ນຄອມເມັນໃຫ້ບ່າວກ້ອງເຂົ້າມາເນາະ ໂອ້ ຫຼາຍຄົນແຮງເນາະພີ່ນ້ອງເນາະ ເຫັນແລ້ວກໍ ໂອ້ ດີໃຈຫຼາຍເນາະພີ່ນ້ອງເນາະ ເຫັນແລ້ວກໍດີໃຈຫຼາຍທີ່ເພິ່ນເປັນຫ່ວງເປັນໃຍໃຫ້ກຳລັງໃຈເຂົ້າມາເນາະ. ອັນໜຶ່ງກໍ ໂອ້ ແບບວ່າເພິ່ນໃຫ້ປູກຜັກລ້ຽງປາ ປູກຜົນລະໄມ້ໄລຍະຍາວຕ່າງໆນານາ ເພິ່ນໃຫ້ຄຳແນະນຳເຂົ້າມານະ. ໂອ້ ອັນນີ້ກໍດີໃຈຫຼາຍເນາະ ຄວາມເປັນຫ່ວງເປັນໃຍຈາກພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ຕ່າງປະເທດ ແລະ ຄົນລາວເຮົາເອງເນາະ ຄົນທີ່ເພິ່ນປະສົບຄວາມສຳເລັດ ແລະ ກໍເພິ່ນຜ່ານວິກິດຊີວິດອັນນີ້ມາ. ເພາະວ່າອັນນີ້ນະພີ່ນ້ອງເນາະ ໃນປັດຈຸບັນນີ້ການຄ້າຂາຍຕ່າງໆນານາ ຖືວ່າທຸລະກິດຢູ່ຝັ່ງໄທ ຫຼືວ່າຄົນລາວກໍໄດ້ເນາະ ທີ່ຄ້າຂາຍສະໄໝນີ້ ຫຼືເຮັດອີ່ຫຍັງກໍຕາມຊ່າງເນາະ ຄືໃນປັດຈຸບັນນີ້ ຄືວ່າຕິດຂັດໄປເກືອບທຸກຄົນເນາະ ເກືອບທຸກແບບເນາະ ເຮັດອີ່ຫຍັງກໍຕາມຊ່າງເນາະພີ່ນ້ອງເນາະ. ກໍຍ້ອນວ່າເຮົາປູກມັນນີ້ ເສດຖະກິດພໍພຽງ ສ່ຳວ່າເນາະ ຫຼືປູກອີ່ຫຍັງກໍຊ່າງນີ້ ແຖວບ້ານແຖວເມືອງເຮົານີ້ ພໍມີລາຍໄດ້ເລັກໆນ້ອຍໆນີ້ ທຸກມື້ນີ້ກໍຍັງແບບ ໂອ້ ຕິດຂັດໄປເລີຍເນາະ. ຄັນວ່າຊິມາຫາຮັບຈ້າງແຖວບ້ານນີ້ ຢ່າຄິດເລີຍເນາະ ບໍ່ມີໃຜຈ້າງດອກ ເພາະວ່າຊາວບ້ານເຂົາເຈົ້າເຮັດດ້ວຍກຳລັງຕົວເອງ ຫຼືຫາເຫື່ອຫາແຮງຍາດຕິພີ່ນ້ອງຕົວເອງເນາະ ພີ່ນ້ອງເນາະ. ຄັນຊິມາຫາຮັບຈ້າງຢູ່ບ້ານເຮົານີ້ ຢ່າເລີຍເນາະ ຄິດດີໆ ກ່ອນຊິກັບມາໃຊ້ຊີວິດແບບຢູ່ບ້ານເຮົາເນາະ. ແຕ່ວ່າບ້ານເຮົານະ ມັນໂອເຄຢູ່ດອກເນາະ ການໃຊ້ຊີວິດເນາະ ການເປັນຢູ່ເຮືອນຢູ່ຊານໂອເຄເນາະ ແຕ່ວ່າເຮົາຊິໃຊ້ໄລຍະຍາວ ແລ້ວເຮົາບໍ່ມີອັນໃດຮອງຮັບ ວ່າເຮົາຊິເຮັດນັ້ນເຮັດນີ້ ຮອງຮັບ ມີເງິນມີຄຳໃຊ້ຢູ່ບ້ານຢູ່ເມືອງເຮົາຫັ້ນນະ ເຮົາຍັງບໍ່ທັນມີໃນຈຸດນີ້ ກໍຊິຍາກແດ່ຈັກໜ່ອຍເນາະ. ເຮົາຕ້ອງຄິດໄຕ່ຕອງກ່ອນຊິມາເຮັດນັ້ນເຮັດນີ້ ຫຼືວ່າມີຕົ້ນທຶນຊະກ່ອນເນາະ ກ່ອນມາເຮັດນັ້ນເຮັດນີ້ ຫຼືວ່າບ້ານເຮົາມັນຕ້ອງການຫຍັງ ຂາດຫຍັງນີ້ ເຮົາເບິ່ງແດ່ ໃນອັນບ້ານໃນເມືອງເຮົານີ້ ເຊັ່ນນີ້ ບ້ານເຂົາເຈົ້າມັນນາຫຼາຍບໍ່ນີ້ ຄົນຢາກເບີກໄຮ່ເບີກນາ ຢາກເຮັດສວນນີ້ ໂອ້ ຄັນວ່າມີຕົ້ນທຶນຈິງໆ ຊື້ລົດແທຣັກເຕີເນາະ ລົດໄຖນາໃຫຍ່ນະ ໂອ້ ມາບຸກເບີກປ່າດົງໃຫ້ເຂົາເຈົ້ານີ້ ໄຖລ່ອງມັນນີ້ ປາດ ສ່ຳຊິເອົາ ເພາະວ່າບ້ານເຮົານີ້ໄປຈ້າງບ້ານອື່ນໄດ້ມາໄຖ ບໍ່ແມ່ນລົດໄຖບ້ານຕົວເອງເນາະ. ນີ້ແຫຼະພີ່ນ້ອງ ບ້ານເຮົາມັນຂາດສິ່ງໃດສິ່ງໜຶ່ງນະ ເຮົາຈັ່ງມາເຕີມເຕັມເອົາ ແຕ່ວ່າຕ້ອງມີຄົນມີຕົ້ນທຶນຈິງໆນະ ຈັ່ງເຮັດໄດ້. ແຕ່ວ່າເຮົານີ້ຍາກແຮງ ຍາກແຮງ ເພາະວ່າເຮົາກໍຫາເຊົ້າກິນຄ່ຳ ກຸ້ມໆມືໄປເນາະ. ຄັນຊິໃຊ້ອັນເງິນເປີບມືໃຫຍ່ໆ ກໍຊິຍາກແດ່ ເພາະວ່າເຮົາມັນມີນ້ອຍໆເອງເນາະ ໄປຫາເງິນຫາຄຳ ກໍປີນີ້ກໍບໍ່ຄ່ອຍໝານປານໃດເນາະ ພີ່ນ້ອງເນາະ ເພາະວ່າມີພາລະໃຊ້ຈ່າຍຫຼາຍແຮງເນາະ ປີນີ້ເນາະ. ເພາະວ່າການເປັນຢູ່ຕ່າງໆນານາ ຫຼືຄ້າຂາຍຫຍັງ ມັນກໍບໍ່ຄ່ອຍດີປານໃດເນາະ ເຂົ້າໃຈຄືກັນເນາະ ເສດຖະກິດມັນກໍປ່ຽນແປງໄປໃນຫຼາຍໆແບບເນາະ ພາສີຕ່າງໆນານາມັນຂຶ້ນເນາະ ພີ່ນ້ອງເນາະ ອັນນີ້ເຮົາເຂົ້າໃຈດີເລີຍເນາະ. ໂອ້ຍ ໄປກ່ອນພີ່ນ້ອງ ມັນລົມແຮງແຫຼະ ໄປກ່ອນເດີ ດຽວ ປາ ພີ່ນ້ອງເອີຍ ໄດ້ຮົບຫອບເນາະ ຝົນມັນຕົກ ຝົນຕົກຟ້າຮ້ອງ ພີ່ນ້ອງເອີຍ ບັນຍາກາດບ້ານເຮົາມັນມາແລ້ວຕອນນີ້ ຄົນຄົງຊິມີຢູ່ມີກິນ ຖ້າຝົນຕົກອີ່ຫຼີນະ ຖ້າມັນບໍ່ມາລໍ້ເຮົາຊື່ໆ ຖ້າມາລໍ້ຊື່ໆ ຄົງຊິບໍ່ໄຫວດອກ. ນີ້ແຫຼະເນາະພີ່ນ້ອງເນາະ ຖ້າມາຢູ່ບ້ານເຮົາໃຫ້ຄິດດີໆແຮງເນາະ ຖ້າວ່າບໍ່ມີເງິນຫຼືຈັ່ງໃດນີ້ ໂອ້ຍ ຫຼືວ່າຊິມາພັກຜ່ອນນີ້ກໍມາໄດ້ ແຕ່ວ່າຫັ້ນຕ້ອງໄປກັບໄປເຮັດວຽກເຮັດງານໃໝ່ ໄປມາໃຊ້ຊີວິດບ້ານເຮົາ ປາໂທ້ ຍາກຫຼາຍເນາະ ຍາກຫຼາຍ ແລ້ວກະຕົ້ນທຶນທີ່ທາງມັນກະມີກັບທຸກຄົນແຫຼະ ຄົນລາວເຮົາ ທີ່ທາງທຳມາຫາກິນນີ້ຫຼາຍແຮງເລີຍເນາະ. ໂອ້ ພີ່ນ້ອງເອີຍ ລົມມາເລີຍ ລົມຝົນມາເປັນຕາຢ້ານ ຟ້າຮ້ອງອຶມເລີຍ. ເອົ້າ ພີ່ນ້ອງ ຈັ່ງວ່າກັນເນາະ ພີ່ນ້ອງເນາະ ເປັນຈັ່ງໃດເຮົາກໍສູ້ໄປນຳກັນນີ້ແຫຼະ. ການມີທີ່ມີທາງໄວ້ທຳມາຫາກິນນີ້ດີທີ່ສຸດເນາະ ແຕ່ວ່າຄົນມີຕົ້ນທຶນມາແຮງດີ ດີແຮງ. ຖ້າເຮົາຍອມແພ້ເນາະ ໃນບ້ານເຮົານີ້ ປາດໂທ້ ໄປຢູ່ບ້ານອື່ນແຮງໜັກເດ້ພີ່ນ້ອງເອີຍ. ແຮງໜັກເນາະ ແລ້ວເຮົາໄປຢູ່ບ້ານເພິ່ນເມືອງເພິ່ນເນາະ ບາງທີເຈີບ່ອນດີກໍດີໄປເນາະ ເຈີບ່ອນບໍ່ດີກໍ ໂອ້ ຍິ້ມບໍ່ອອກຄືກັນເນາະ ພີ່ນ້ອງເນາະ. ແຕ່ວ່າເອົາດີໆກໍປັບໃຊ້ຢູ່ບ້ານຢູ່ເມືອງເຮົາກໍໂອເຄຢູ່ເນາະ ທຳມາຫາກິນຢູ່ບ້ານຢູ່ເມືອງເຮົາ ກໍພໍໄດ້ກິນ ແຕ່ວ່າຊິຫາໃຊ້ຫາຈ່າຍແບບຟຸມເຟືອຍນີ້ຍາກແດ່ ຄັນບໍ່ຖືກປ່ອງມັນຈິງໆເນາະ. ຄັນຖືກປ່ອງມັນກໍຈັ່ງ ໂອ້ ພໍໄດ້ຢູ່ໄດ້ກິນຢູ່ ບາງຄົນເຂົາເຈົ້ານະ ຄົນທີ່ຖືກປ່ອງ ຄົນທີ່ບໍ່ຖືກປ່ອງຄືບ່າວກ້ອງກໍຈັກຖືກປ່ອງບໍ່ຖືກປ່ອງແຫຼະ ຄິດວ່າເຈົ້າຂອງນີ້ທຳມາຫາກິນແບບສຸດຈະລິດ ແບບບໍ່ຕ້ອງໄປບັງບຽດຜູ້ໃດເນາະ ບໍ່ຕ້ອງໄປຂັດແຍ່ງກັບຜູ້ໃດເນາະ ກໍຄືຫາແບບນີ້ແຫຼະ ພໍ່ແມ່ພາເຮັດພາຫາແນວນີ້ແຫຼະນີ້ ເຮັດໄຮ່ໃສ່ສວນ ຕັດໄມ້ ເຮັດຕະກອກຕະກ້າ ປູກໝອກປູກມັນ ເກັບເປັນເງິນລາຍປີເອົາ ອັນນີ້ປູກເຂົ້າກໍເກັບເປັນເງິນລາຍປີເອົາ ກ່ຽວເຂົ້າກ່ຽວນ້ຳມາ ເຂົ້າເປັນໝາກເປັນໜ່ວຍ ໄດ້ຜົນຜະລິດງອກງາມ ເຮົາຂາຍນີ້ ໄດ້ເງິນມາເປັນກ້ອນເປັນກຳ ຊື້ຫຍັງມາໄວ້ໃຫ້ມັນຕໍ່ທຶນຕໍ່ຫຍັງໄດ້ ເຮົາກໍໄປຊື້ເອົາເນາະ ໃນໄລຍະຕອນນັ້ນນະພີ່ນ້ອງເນາະ. ກໍປະມານນີ້ແຫຼະ ບ້ານເຮົາມັນບໍ່ມີຫຍັງຫຼາຍ ພີ່ນ້ອງຄົງຊິຮູ້ກັນດີວ່າບ້ານເຮົາມັນສ່ຳບ້ານເຮົາເນາະ ມັນບໍ່ເລີດບໍ່ຫຼູເນາະ ໃຫ້ບອກກັນຈັ່ງຊີ້ເນາະ ມັນບໍ່ເລີດບໍ່ຫຼູ. ບ້ານເຮົາມັນຊິມີຄວາມມ່ວນຊື່ນກໍແຄ່ຕອນເທດສະການ ແລ້ວກໍມາພົບປະກັບໝູ່ຄູ່ເທົ່ານັ້ນແຫຼະ ແລ້ວກໍກິນດື່ມກັນ ນັ້ນແຫຼະ ຄວາມສຸກມັນມີສ່ຳນັ້ນຈິງໆນະ. ສຳລັບຄົນທີ່ຢາກມາກິນມາດື່ມ ຢາກມາຫຼິ້ນມາທ່ຽວປະມານນັ້ນ ມັນຊິຢູ່ແບບນັ້ນ. ແຕ່ວ່າຄວາມສຸກໄລຍະຍາວກໍຄືຢູ່ນຳຄອບນຳຄົວ ປັ້ນແຕ່ງຄອບຄົວໃຫ້ ຢູ່ດີເປັນສຸກທີ່ສຸດເນາະ ພໍຢູ່ພໍກິນທີ່ສຸດເນາະ ເຮັດຈັ່ງໃດກໍໄດ້ ແລ້ວກໍໃຫ້ມັນມີໄລຍະຍາວຮອດລູກຮອດເຕົ້າເນາະ. ອັນນີ້ຄືຄວາມຄິດຂອງບ່າວກ້ອງທີ່ຄິດມາແບບ ຢາກໃຫ້ມັນເປັນຈິງ ແລ້ວກໍຊິພະຍາຍາມ ເພາະວ່າກໍຊິມາປັບໃຊ້ກັບຕົວເອງຢູ່ໃນບ້ານໃນເມືອງ ແລ້ວກໍໃນຄອບຄົວເຈົ້າຂອງ ແນະນຳໃຫ້ຍາດຕິພີ່ນ້ອງຕົວເອງໃຫ້ເຮັດປະມານນີ້ເນາະ ເພາະວ່າໃນບັ້ນປາຍຊີວິດເຮົາຢາກມາຢູ່ບ້ານຢູ່ເມືອງເຮົາເກືອບທຸກຄົນເນາະ ບໍ່ຢາກຈາກບ້ານຈາກຄອບຄົວໄປເນາະພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເນາະ ຖ້າວ່າເວົ້າຜິດພາດປະການໃດ ໃຫ້ຄຳຕັກເຕືອນ ຄຳແນະນຳເຂົ້າມາ ອັນໃດທີ່ເວົ້າບໍ່ຖືກບໍ່ຄວນເນາະພີ່ນ້ອງເນາະ ຊີ້ແຈງເຂົ້າມາ ຄຳແນະນຳເຂົ້າມາເດີ. ຂອບຄຸນຫຼາຍໆ ຂອບໃຈຫຼາຍໆເດີພີ່ນ້ອງ ທັງຝັ່ງໄທ ຝັ່ງລາວ ແລະກະທັງອາເມລິກາ ຕ່າງປະເທດພຸ້ນເນາະພີ່ນ້ອງເນາະ. ໂອເຄຄັບ ຄັນວ່າຈັ່ງໃດກະຊັບພອດບ່າວກ້ອງແດ່ເດີພີ່ນ້ອງເອີຍ ກົດຕິດຕາມ ກົດໄລ ກົດຄອມເມັນເດີພີ່ນ້ອງ. ຂອບຄຸນຄັບ ຂອບໃຈຄັບຜົມ.